ສະບາຍດີເນາະ, ມື້ນີ້ກະຈະມາເວົ້າເລື່ອງຟິມກັນຮອຍໜ້າຈໍຂອງ iPhone 4 ແລ້ວກະ iPhone 4S ເນາະ ທີ່ເປັນຂອງ SGP Glass. ຟິມຕົວນີ້ມີຄວາມພິເສດກໍຄືມັນຈະເຮັດດ້ວຍແກ້ວເນາະ ຊຶ່ງຈະໜາປະມານ 4 ມິນລີແມັດ 0.44 ມິນລີແມັດ. ຟັງອາດຈະຄືນ້ອຍ ແຕ່ຖືວ່າໜາພໍສົມຄວນນະ ຊຶ່ງໜາກວ່າຟິມທຳມະດານະ, ແຕ່ຟິມຕົວນີ້ຈະໜາກວ່າ ມີຄວາມທົນທານຕໍ່ແຮງຂີດຂ່ວນກວ່າຟິມທຳມະດາເຖິງສາມເທົ່ານະ. ໂດຍທົ່ວໄປແລ້ວຟິມທີ່ເຮັດດ້ວຍພລາສຕິກຈະເປັນສອງແບບ, ແບບທີໜຶ່ງກໍຄືແບບທີ່ເປັນແບບໃສໆນະ, ແຕ່ແບບນີ້ມັກຈະເກີດຮອຍນິ້ວມື, ໂດຍສ່ວນຕົວຈະບໍ່ມັກພໍປານໃດ. ແບບທີສອງກໍຄືແບບທີ່ເປັນດ້ານ ຈະບໍ່ເກີດຮອຍນິ້ວມື, ແຕ່ວ່າຟິມດ້ານຫັ້ນຈະແລກມາກັບຄວາມຂຸ້ນຂອງໜ້າຈໍໜ້ອຍໜຶ່ງ. ແຕ່ຟິມທັງສອງແບບນີ້ຈະມີຂໍ້ເສຍຄືວ່າມັນຈະເປັນຮອຍຂີດງ່າຍໆຫັ້ນແຫຼະ. ໂດຍປົກກະຕິແລ້ວ ໂດຍສ່ວນຕົວມັກຈະເອົາໃສ່ໃນຖົງສົ້ງ, ຊຶ່ງບາງເທື່ອກໍຫຼົງທີ່ຈະເອົາກະແຈໃສ່ເຂົ້າໄປ ກໍຖືວ່າເປັນຮອຍເນາະ. ດຽວນັ້ນເຮົາຈະມາລອງຟິມຕົວນີ້. ໃນຟິມຕົວນີ້ຢູ່ໃນແພັກເກດກໍຈະມີຕົວຟິມເອງເນາະ ແລ້ວກໍມີ Bubble Remover ກໍຄືໂຕສຳລັບຮີດຟອງອາກາດອອກ, ແລ້ວກໍຕົວນີ້ກໍຈະເປັນ Serial Number ຂອງມັນ. ອີກຢ່າງໜຶ່ງກໍຄືຜ້າແອລກໍຮໍ ຜ້າທີ່ເປັນເອທານໍ ກໍຄືສຳລັບເຊັດຄາບມັນອອກ, ແລ້ວກໍຜ້າໄມໂຄຣໄຟເບີ ແລ້ວກໍປຸ່ມໂຮມນະ. ເນື່ອງຈາກວ່າຟິມຕົວນີ້ມັນຈະໜາ ເວລາທີ່ເຮົາຕິດກັບໜ້າຈໍແລ້ວນະ ລະດັບຂອງປຸ່ມໂຮມມັນຈະເລິກລົງໄປນະ, ແຕ່ອາດຈະຕ້ອງໄດ້ເອົາຕົວນີ້ເພີ່ມເຂົ້າໄປອີກນະ. ຂັ້ນຕອນການຕິດນະ ມີແຕ່ຈັບໃຫ້ທ່ຽງໆເນາະ, ຕົວນີ້ຕ້ອງໃຊ້ຄວາມສາມາດໜ້ອຍໜຶ່ງເນາະ. ຫຼັງຈາກທີ່ວ່າຈັບທ່ຽງໆແລ້ວກໍກົດລົງໄປທາງກາງເລີຍເນາະ, ມັນກໍຈະຄ່ອຍໆຕິດໄປເລື້ອຍໆ. ຫຼັງຈາກທີ່ຕິດແລ້ວເນາະ ກະຖືວ່າເວລາທີ່ຕິດນີ້ແນະນຳກໍຄືວ່າໃຫ້ຕິດຢູ່ໃນບ່ອນທີ່ສະອາດໜ້ອຍໜຶ່ງ ແລ້ວກະບ່ອນທີ່ມີຝຸ່ນໜ້ອຍໜຶ່ງ. ສັງເກດວ່າເວລາທີ່ຝຸ່ນເຂົ້າໄປແລ້ວມັນຈະອອກຍາກໜ້ອຍໜຶ່ງ, ສັງເກດວ່າຈະຕິດບໍ່ພຽງພໍເທົ່າໃດນະ, ກໍຄືວ່າຈະມີຝຸ່ນ ຈະບໍ່ງາມພໍປານໃດ. ມາພິສູດກັນເລີຍວ່າຄຸນສົມບັດທີ່ວ່າບອກວ່າຈະບໍ່ເກີດຮອຍນິ້ວມືນະ. ຕົວນີ້ຖືວ່າຍອມຮັບໄດ້ນະ. ອັນທີສອງກໍຄືວ່າຄວາມຮູ້ສຶກກໍຄືຄ້າຍໆກັບທີ່ວ່າເຮົາຈັບຈາກໜ້າຈໍ ທັດຈາກໜ້າຈໍໂດຍກົງ. ຕົວນີ້ກໍຖືວ່າໂອເຄ ໃຫ້ຄວາມຮູ້ສຶກທີ່ດີໄດ້. ມາຕົວທີສາມ ຮອຍຂີດຂ່ວນນະ ມີດຕັດ. ຄິດຢູ່ວ່າຈະເຮັດດີບໍ່? ໄດ້ລອງເລີຍນະ. ແປັບໜຶ່ງ. ຖືວ່າຜ່ານເນາະ, ພໍໃຈໃນລະດັບໜຶ່ງທີ່ວ່າຕົວນີ້ເປື້ອນ ເນື່ອງຈາກວ່າໃສ່ຕົວນີ້ ຂີດບັບເບິ້ນໄປນະ. ຖືວ່າຍອມຮັບໄດ້ເນາະ, ແຕ່ວ່າເວລາທີ່ສັງເກດທີ່ວ່າເວລາທີ່ໃສ່ແລ້ວນະ ຈະມີຄວາມໜາໜ້ອຍໜຶ່ງ. ຖ້າວ່າຜູ້ໃດທີ່ໃສ່ເຄສທີ່ເປັນແບບພຽງແຕ່ເຂົ້າໄປດ້ານຂ້າງທີ່ບໍ່ຄຸມເຖິງໜ້າຈໍດ້ານບົນ ອາດຈະມີບັນຫາການເລື່ອນໜ້ອຍໜຶ່ງນະ. ຕົວນີ້ກໍອາດຈະຕ້ອງໄດ້ລະວັງໜ້ອຍໜຶ່ງເນາະ.